ບັນຍາກາດໃນການທຳບຸນສິນກິນທານຂອງທາງຊາວພຸດທະສາສະນິກະຊົນ ໂດຍສະເພາະຢູ່ທາງນະຄອນຫຼວງວຽງຈັນ ຖືວ່າຢູ່ທາງວັດປ່າກ້ວຍແດງ ເມືອງຫາດຊາຍຟອງ ແມ່ນເຕັມໄປດ້ວຍບັນຍາກາດທີ່ຊາວພຸດເດີນທາງໄປຮ່ວມທຳບຸນຢ່າງຄຶກຄື້ນມ່ວນຊື່ນ ແລະ ພວກເຮົາກໍເກັບພາບບັນຍາກາດມາໃຫ້ທຸກທ່ານໄດ້ຕິດຕາມຮັບຊົມພ້ອມກັນ. ວັດປ່າສຳໂພທິຍານ ໂຊຕິທຳມາຣາມ ຫຼື ວັດປ່າຄວາຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເປັນວັດໜຶ່ງທີ່ໄດ້ເລີ່ມພັດທະນາມາຕັ້ງແຕ່ວັນທີ 19 ທັນວາ 2018 ພາຍໃຕ້ການບຸກເບີກຂອງພະອາຈານ ປ່ອງ ທັດສະພອນ ພ້ອມດ້ວຍອຳນາດການປົກຄອງບ້ານ, ຊາວບ້ານຄວາຍແດງ ແລະ ສິດສານຸສິດທັງພາຍໃນ ແລະ ຕ່າງປະເທດ ຮ່ວມກັນບຸກເບີກສ້າງ, ໄດ້ທຸ່ມເທຄວາມພະຍາຍາມ ເພື່ອໃຫ້ວັດແຫ່ງນີ້ເປັນສູນກາງສຳລັບການຮຽນຮູ້ທາງທຳຂອງຊາວພຸດທະສາສະນິກະຊົນ ແລະ ໃນການເຮັດບຸນຄັ້ງນີ້ເຫັນໄດ້ຢ່າງຊັດເຈນວ່າຊາວພຸດໄດ້ໃຫ້ຄວາມນິຍົມ ແລະ ມີຄວາມເຊື່ອຕໍ່ການບູຊາສິ່ງສັກສິດພາຍໃນວັດເປັນພິເສດ, ໂດຍສະເພາະຂອງບູຊາຕ່າງໆ ຈະເນັ້ນເປັນສີແດງ ເຊັ່ນ ດອກໄມ້ບູຊາ, ເຂົ້າຕົ້ມ, ເຂົ້າໜົມ ແລະ ຜ້າແດງ ທີ່ເຊື່ອວ່າສີແດງເປັນສີແຫ່ງຄວາມຮຸ່ງເຮືອງ, ນຳໂຊກນຳລາບ ແລະ ປົກປ້ອງຈາກສິ່ງບໍ່ດີ, ເປັນການເຮັດບຸນ ແລະ ໄດ້ສ້າງສົມບາລະມີທານ ອັນເປັນໜຶ່ງໃນຄວາມເຊື່ອຂອງຊາວພຸດທີ່ສືບຕໍ່ກັນມາແຕ່ບັນພະບຸລຸດ. ໃນໂອກາດນີ້ ພະອາຈານ ປ່ອງ ທັດສະພອນ ວັດປ່າຄວາຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ກໍໄດ້ຂໍຈະເລີນຍາດໂຍມ ສິດສານຸສິດທັງພາຍໃນ ແລະ ຕ່າງປະເທດ ຜູ້ໃຈບຸນທັງຫຼາຍ ໄດ້ມາຮ່ວມບຸນເປັນເຈົ້າພາບຜ້າປ່າສາມັກຄີ ເພື່ອຖວາຍປັດໄຈສົມທົບທຶນເຂົ້າໃນການກໍ່ສ້າງວັດ. ລາຍລະອຽດການຮ່ວມບຸນຈະມີຂຶ້ນໃນວັນທີ 4 ກໍລະກົດ 2025 ກົງກັບວັນສຸກ ຂຶ້ນ 9 ຄ່ຳ ເດືອນ 8 ລາວ ພ.ສ. 2568 ເວລາ 15 ໂມງ 00 ແມ່ນເຕົ້າໂຮມຍາດໂຍມ ແລະ ວັນທີ 5 ກໍລະກົດ 2025 ກົງກັບວັນເສົາ ຂຶ້ນ 10 ຄ່ຳ ເດືອນ 8 ລາວ ພ.ສ. 2568 ເວລາ 7 ໂມງ 30 ນາທີ ຈະໄດ້ມີພິທີໃສ່ບາດແດ່ພະສົງຈຳນວນ 50 ອົງ, ຮ່ວມເປັນເຈົ້າພາບຕົ້ນຜ້າປ່າສາມັກຄີໄດ້ ຕົ້ນບາລະມີ 30 ຕົ້ນ, ຕົ້ນລະ 3 ລ້ານກີບ, ຕົ້ນຮອງບາລະມີ 108 ຕົ້ນ, ຕົ້ນລະ 1 ລ້ານກີບ, ຕົ້ນເຈົ້າສັດທາຮ່ວມບຸນ 100,000 ກີບ ຫຼື ຕາມກຳລັງສັດທາ ເພື່ອນ້ອມຖວາຍປັດໄຈສ້າງກຳແພງວັດທີ່ຍັງບໍ່ທັນສຳເລັດ ເພື່ອເຮັດໃຫ້ວັດປ່າຄວາຍແດງເປັນສະຖານທີ່ໃຫ້ແສງສະຫວ່າງແຫ່ງຈິດໃຈຕໍ່ສັງຄົມ.